ແນ່ໆໆ ເອົາ ສະບາຍດີນາຍຄູກ່ອນ. ແນ່ ໂທລະສັບຢູ່ໃນຫັ້ນເດີ. ເບິ່ງ ແນ່ ບັດນີ້ເຕົ້າ ເບິ່ງໂທລະສັບ ເບິ່ງອີ່ພໍ່ ອີ່ພໍ່ອອກ ເພາະວ່າເວລາເຂົ້າຮຽນລາວເອົາໄວ້ນຳນາຍຄູເນາະ. ນີ້ ຍ່າກໍເອົາ ຍ່າເອົາຂະໜົກຂະໜົມອີ່ຫຍັງຕ່າງ ເອົາຮີດໄວ້ໃຫ້ລູກເດີ. ເຂົ້າຫ້ອງເພິ່ນຈະໄດ້ໄປໄວ້ພ້ອມ. ເອີ ເອົາ ເຂົ້າຫ້ອງເພິ່ນໄປໄວ້ພ້ອມ. ໂດຍ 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 ຝາກຝັງໄວ້. ຢາກໂອ້ລົມກັບທຸກທ່ານ ຢາກໃຫ້ກຽດເນາະ ຢາກໃຫ້ກຽດຜູ້ທີ່ເພິ່ນຊ່ວຍ ພີ່ນ້ອງເອີຍ. ບໍ່ແມ່ນວ່າຢາກເວົ້າອັນໃດແລ້ວເວົ້າ ຢາກວ່າອັນໃດແລ້ວວ່າ ເວົ້າຄືກັບຂອງຕົວເອງຊ່ວຍ ເວົ້າຄືໝົດເລີຍພີ່ນ້ອງເນາະ ວ່າຈັ່ງຊັ້ນຈັ່ງຊີ້ແຫຼະ ອີ່ຫຍັງຕ່າງໆເນາະ ກໍບໍ່ຢາກໃຫ້ເວົ້າແຫຼະພີ່ນ້ອງເອີຍເນາະ. ການຊ່ວຍເຫຼືອ ມັນມີຈຸດປະສົງຂອງມັນພີ່ນ້ອງເອີຍ. ຜູ້ທີ່ເພິ່ນຊ່ວຍເພິ່ນກໍໄດ້ຊ່ວຍ ແຕ່ກໍບໍ່ຢາກໃຫ້ບັນດາ FC ເຮົາມາໄປຄອມເມັນຕ່າງໆນານາທີ່ບໍ່ດີ. ເວົ້ານຳກໍຄຶດອີ່ຕົນສົງສານເດ້ພີ່ນ້ອງເອີຍເນາະ. ຄັນວ່າເຮັດແບບນີ້ ຜູ້ຊ່ວຍເຫຼືອເພິ່ນກໍຊິໝົດກຳລັງໃຈເດ້ ອີ່ຫຍັງຕ່າງໆເນາະ. ບໍ່ໄດ້ພີ່ນ້ອງເອີຍ ຄຶດຄືນໃໝ່ເດີ FC ເດີ. ອັນນີ້ບໍ່ແມ່ນບ່າວບຸນນຳເວົ້າພີ່ນ້ອງເອີຍ ມີຫຍັງກໍຢ່າພີ່ນ້ອງ. ຖ້າວ່າຢາກປຶກສາຫາລືບ່າວບຸນນຳ ຕິດຕໍ່ຫາຫຼັງໄມພີ່ນ້ອງເອີຍເນາະ. ສະບາຍດີທ່ານຜູ້ຊົມ ເດີແມ່ ລູກກັບກ່ອນເດີແມ່ເດີ. ໄປພີ່ນ້ອງເອີຍ ຈະໄດ້ພາເຕົ້ານ້ອຍ ຈັ່ງໃດກໍຝາກຝັງອີ່ແມ່ເບິ່ງນຳເດີແມ່ເດີ. ພີ່ນ້ອງເອີຍ ກໍຄວບຄຸມເລື່ອງໂທລະສັບໂອເຄລະຕອນນີ້ນະ. ບາງຄົນວ່າເປັນນຳເອົາໂທລະສັບໃຫ້ ບໍ່ແມ່ນ ແຕ່ກີ້ຕອນບໍ່ມີໂທລະສັບແຮງປຸກເນາະ ແຮງບໍ່ເຮັດຫຍັງເລີຍ ແຮງບໍ່ລຸກ ແຮງບໍ່ດີ້ນ ແມ່ນບໍ່ແມ່? ດຽວນີ້ກະມີໂທລະສັບມາແລ້ວ ສ່ຳວ່າຕອນເຮົາບໍ່ບອກເນາະ ກໍຖືວ່າໜັກຫັ້ນແຫຼະ ແຕ່ວ່າດຽວນີ້ເຮົາບອກແລ້ວ ກໍຖືວ່າດີແລ້ວເນາະ ກໍຖືວ່າຫຼິ້ນມີໂມງມີເວລາເດີ. ນັ້ນແຫຼະ ໄປ ທ່ານນ້ອຍ ກຽມເດີນທາງເດີພໍ່ເດີ. ລູກເດີນທາງກ່ອນເດີພໍ່ເດີ ເດີ ນ້ອງຊາຍເດີ. ສູ້ໆ ສູ້ໆ ໂດຍ ໂດຍ ອັນນີ້ຄືກັນເດີ ຫົວໜ້າໂຄງການນັ້ນ ແມ່ນຫຍັງອັນນີ້ນະ ແມ່ພີ່ນ້ອງເອີຍ ຫົວໜ້າໂຄງການອັນສະໄລເດີເດ້ນີ້ນະ. ວ້າ ວ້າ ບໍລິສັດຜະລິດຫຸ່ນຍົນ. ໂອ້ ເພິ່ນມີ ເບິ່ງ ຊິໄປເບິ່ງອັນສີມືເພິ່ນແຕ້ມຮູບເດີນີ້ ເບິ່ງ ສີມືອາດີອອດ ພີ່ນ້ອງເອີຍ ເພິ່ນແຕ້ມຮູບ ເພິ່ນມາຕິດຝາ. ໂອ້ຍ ໂອ້ ພີ່ນ້ອງເອີຍເນາະ ມີແວວເດ້ນີ້. ຄວາມຝັນນີ້ ຢາກໄປເລາະປ່າໃນຕໍ່ໜ້ານີ້ ໄປຂຶ້ນຮອດອັນພູແລ້ວມີຕາເວັນອອກ. ຫຼັງຈາກ ກໍຊິແມ່ນໄປຖ່າຍຄລິບຕິເນາະ ເຮັດຄລິບ ແລ້ວກໍອອກມາໄດ້ລົດເດ້ ບັດນີ້ໄດ້ລົດໄດ້ຕຶກ ນີ້ ຕາເວັນຄືເກົ່າ ຄືກໍເນາະເນາະ. ອັນນີ້ແມ່ນເຂົາໄປຫາເງິນນະ ໄປເຮັດຄລິບນີ້ ເບິ່ງນີ້ນະ ຂຶ້ນພູຂຶ້ນຜາຈົນຮອດຕາເວັນແລ້ວເດ້ ພູເນາະ ເນາະ ຕາເວັນພຸ້ນນະ ຄວາມສູງນະ. ແລ້ວບັດນີ້ອອກຈາກ ອັນ ຫຼັງຈາກອອກມາແລ້ວມັນມີເງິນມີຄຳໄດ໋ ບັດນີ້ຊື້ລົດຊື້ລາງ ສ້າງຕຶກພຸ້ນນະ ສ້າງອາຄານ. ເດີ ອ້າຍກັບກ່ອນ ໄປ ໄປແມ່ເດີ ເດີພໍ່ເດີ ກັບກ່ອນ. ພີ່ນ້ອງເອີຍເນາະ ໄປສົ່ງລູກເຕົ້ານ້ອຍໄປໂຮງຮຽນກັນ. ໂອ້ ໂອ້ຍ ອັນນີ້ກໍເປັນເບ້ຍໝາກແຄນເນາະ ບ່າວນຳໄດ້ໄປຊື້ມາ. ໂອ້ ພີ່ນ້ອງ ຖືກຢູ່ 300,000 ປາຍ ພີ່ນ້ອງເອີຍເນາະ ເບ້ຍລະ 30 ປາຍພັນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ເບ້ຍເນາະ ຖືກຢູ່ 300,000 ເທົ່າໃດ? ເອົ້າ ເບ້ຍລະ 35 10 ເບ້ຍກະ 350,000 ຫ້າເບ້ຍກະເທົ່າໃດພີ່ນ້ອງ? ໂອ້ ກໍຮອດ 400,000 ກວ່າເດ້ພີ່ນ້ອງເອີຍເນາະ. ມື້ນີ້ມາສົ່ງເຕົ້ານ້ອຍໄປໂຮງຮຽນ. ໂທລະສັບເອົາມາລະ ໂທລະສັບເດ້. ໄອ້ ຫຼິ້ນເປັນໂມງເດ້ລູກເດີ. ໂອ້ ເອົາ ຍຳ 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 ຍຳ. ອຸ່ນລົດບຶດໜຶ່ງກ່ອນ. ໂອ້ ພີ່ນ້ອງເອີຍ ເດີນທາງສ່ຳກັບທັບທິມເລີຍ ບ່າວນຳບໍ່ມີເວລາພັກຜ່ອນເລີຍ ພີ່ນ້ອງເອີຍ. ໄປນີ້ກະ ມື້ອື່ນ ມື້ຮືແລ້ວກະກຽມວ່າເລື່ອງເຮັດລົກໄກ່ເນາະ. ສ່ຽວກໍຊິມາເວົ້າຄວາມເລື່ອງເມຍເດ້. ໂອ້ຍ ພີ່ນ້ອງເອີຍ ສ່ຽວທີ່ໄປຮ່ວມງານນຳກັນຫັ້ນນະພີ່ນ້ອງ ຜູ້ທີ່ນຸ່ງເສື້ອຂາວນຳບ່າວນຳນະ ມາເອົາເມຍຢູ່ບ້ານໂພນທອງນີ້ແຫຼະ. ໄປມາບໍ່ໄດ້ເລື່ອງ ບໍ່ເຂົ້າໃຈກັນ ແລ້ວກໍແມ່ນເອົາທະນາຍເອົາອີ່ຫຍັງມາເວົ້າກັນ. ໝູ່ສອງຄົນເປັນທະນາຍມາແຕ່ທາງນະຄອນຫຼວງວຽງຈັນເດ້ພີ່ນ້ອງເອີຍເນາະ. ເພິ່ນເອີ້ນເປັນທະນາຍກົດໝາຍຫັ້ນລະ. ຈະມາເວົ້າກັນຊ່ວຍກັນພີ່ນ້ອງເອີຍເນາະ ເພາະວ່າມັນບໍ່ໄປຕາມທິດທາງ ເຮົາກໍຈະໄດ້ເວົ້າຊ່ວຍໝູ່. ພີ່ນ້ອງເນາະ ເບິ່ງອຸ່ນລົດໜ້ອຍໜຶ່ງ ແລ້ວກໍຄ່ອຍເດີນທາງໄປພີ່ນ້ອງເນາະ. ພີ່ນ້ອງເນາະ ແລ້ວກໍຢ່າມາຢູ່ເຮີລູກ ມາໃຫ້ FC ເບິ່ງໜ້າເບິ່ງຕາເດີ. ໂອ້ ມື້ນີ້ເຕົ້ານ້ອຍໄປຫຍັງ? ໄປຍົນຮຽນ. ໄປໂຮງຮຽນ ບໍ່ແມ່ນຍົນຮຽນ ໄປໂຮງຮຽນ. ສົມມຸດເວົ້າພາສາໄທດູລູກ ເປັນບໍ່? ໄປໂຮງຮຽນ ເວົ້າເປັນບໍ່? ເວົ້າບໍ່ເປັນບໍ່? ສະຫວັດດີ ສະຫວັດດີຄ່ະທຸກຄົນ ວັນນີ້ເຕົ້ານ້ອຍໄປໂຮງຮຽນນະຄະ. ລອງເວົ້າດູ ເວົ້າດູ ເວົ້າເປັນບໍ່? ບຣົງຊົງເຊິງເປຣງເຈິງປອງ. ເວົ້າກໍບໍ່ເປັນ ເວົ້າມີໜ້າເນາະ. ບາຍບາຍ ບາຍບາຍ. ອໍ ພີ່ນ້ອງ ມີໜ້າບາຍບາຍ ບາຍບາຍ ມີໜ້າເດ້ລູກ. ມະຣອງຈອງແຈງ ມະແຣງແປງປອງ ແມ່ນບໍ່? ພາສາເຕົ້ານ້ອຍ. ໂອ້ ມັນກໍເຫັນເດ້ ມັນບາຍບາຍ. ຕັ້ງໃຈຮຽນເດີລູກເດີ ຢ່າສູ່ໃຫ້ມັນນັ້ນເດ້. ອີ່ພໍ່ຝາກຝັງຄວາມຫວັງໄວ້ກັບລູກ ລູກເອີຍ. FC ພໍ່ແມ່ຫຼາຍຄົນເປັນຫ່ວງ ຕ້ອງການລໍຜົນສຳເລັດຂອງລູກ. ເວົ້າໄປເວົ້າມາກໍຄືຊິບໍ່ເຂົ້າໃຈຕິ ອັນເວົ້າແບບນີ້ນີ້. ລູກກິນເຂົ້າແລ້ວນີ້? ກິນແຕ່ນີ້ ກິນແລ້ວ. ຂະໜົມຍ່າຊື້ລະ. ໂອເຄ ຂໍອະນຸຍາດວ່າຍ່າຊື້ຂະໜົມໃຫ້ແລ້ວເນາະ. ພີ່ນ້ອງເອີຍ ເບິ່ງອີ່ພໍ່ຖ່າຍແຄປໜ້າຈໍເດີ ເບິ່ງກ້ອງເດີ. ເຕົ້ານ້ອຍ. ໂອ້ຍ ເຈັບຄໍພີ່ນ້ອງເອີຍ. ຂີ່ນີ້ສ່ຳກັບໝຸ່ນເລີຍ ສ່ຳກັບທັບທິມເລີຍພີ່ນ້ອງເອີຍ. ມັນຂີ່ລົດໝົດມື້ໝົດຄືນເລີຍພີ່ນ້ອງເອີຍ ຈົນສາດລົດກະປານນັ້ນ. ໂອ້ ຖ້າບໍ່ແມ່ນຖືກລົດດີນີ້ກໍບໍ່ຊ່າງຊິວ່າ. ໄປກ່ອນລະ ໂດຍ ປຸກກີ້ໄປກ່ອນລະ. ວ້າ ນີ້ຢູ່ແລ້ວເປັນແສງແບບນີ້ ເຕົ້ານ້ອຍ. ສີຜິວຂອງເຕົ້ານ້ອຍຕິ ມັນໄປຕັດກ້ອງນະ. ເອົາຊະເລາະ. ໂອ້ໂຫ ເຂົ້າເດ້ລູກ ເອົາໄປລະ. ເອົາໄປເດ້ ເຂົ້າໄປລະ. ຍ່າເຫາະໃຫ້ລະ. ຍ່າເຫາະ ຫຼືວ່າລູກເຫາະເອງ? ຮະ? ຜູ້ໃດກຽມໃຫ້? ຍ່າກຽມ ຫຼືວ່າລູກກຽມເອງ? ກຽມ ຍ່າກຽມ. ແມ່ຍ່າກຽມໃຫ້. ໂດຍ. ອາບນ້ຳນີ້ ດຽວນີ້ອາບຜູ້ດຽວເປັນລະບໍ່? ໂດຍ. ຫຼືວ່າຍ່າອາບໃຫ້? ອາບເອງ. ອາບເອງແລ້ວ. ໂອ້ ເກັ່ງແລ້ວເນາະ. ແລ້ວຊັກເຄື່ອງນີ້ຜູ້ໃດຊັກໃຫ້? ແມ່ຍ່າ. ຊັກເຄື່ອງ ອັນບໍ່ເປັນເດເນາະ ໃຫ້ຍ່າຊັກໃຫ້ກ່ອນເນາະ. ອັນໃດເກາະ? ພໍ່ປູ່ ພໍ່ປູ່ໄປຂາຍພຸ້ນໂອ ໄປແລ່ນໃບປະກາດ ໄປແລ່ນໜັງສືພີ່ນ້ອງເນາະ ໃຫ້ທາງນ້ອງຊາຍ. ຈາກນ້ອງຊາຍຈົບມາແລ້ວກໍຊິແມ່ນ ໂອ້ໂທ້ ຈະໄດ້ໄປຕໍ່ຢູ່ທີ່ ໜ້າຈະໂຊວຽດພີ່ນ້ອງເນາະ ຫຼືວ່າຣັດເຊຍນັ້ນລະພີ່ນ້ອງເອີຍ. ອາດຈະໄປຕໍ່ອີກ 7 ປີພີ່ນ້ອງເນາະ. ໃຊ່ລູກ ເຂົ້ານີ້ມາໂຮງຮຽນນະ? ໂດຍ. ໂອ້ ນ້ອງ ມື້ນີ້ມາເຂົ້າຢູ່ນີ້ຕິ. ນ້ອງມາໄຂຕູ້ໃຫ້ເດີ. ດຽວນະ ບໍ່ມີລົດບໍ່? ມື້ນີ້ມາສົ່ງເຈົ້ານາຍເດ້ມື້ນີ້ນະ ເຈົ້ານາຍເຕົ້າ. ໂດຍ ພໍ່ໄຂ ແມວ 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 ເປັນບໍ່ຮ້ອງເພງ? ໂອ້ ເຊີນຄ່າ ພຸ້ນວ່າ. ນັ່ງນົກ ສູ້ໄປດ້ວຍກັນໃຫ້ ໂອ້ ພີ່ນ້ອງເອີຍ. ໂອ້ ແມ່ນລູກ ເບີໃໝ່ ເບີໃໝ່ນີ້. ເອົ້າ ພຸກກີ້ໝົດພີ້ແລ້ວເນາະ. ຕາສອງອັນ ຕາສອງອັນ ໃຊ້ຕາສອງອັນ. ໄປເບິ່ງເຕົ້ານ້ອຍເຂົ້າໂຮງຮຽນກັນ. ເພິ່ນມາຮັບເອົາກັນແລ້ວ ແມ່ຄູນ. ສະບາຍດີ. ນີ້ທາງນັ້ນເນາະ. ໂດຍ ຢ່າ ອັນໂທລະສັບມັນຈຳກັດຄືນອັນນັ້ນນະເດີ. ໂອ້ ບໍ່ໄດ້ເຈົ້າວ່າ ຄັນປ່ອຍໃຫ້ຫຼິ້ນແລ້ວວັບ ອົດທົນເອົາ ເອົາບຸນນຳກັນເອົາ. ເປັນຫຍັງເນາະ ໄປເບິ່ງໄປເນຍ ໜ້ອຍ ເນຍ ປຶກເນາະ. ປຶກກວ່າຈຸນັ້ນກໍ ເນີ ປຶກບໍ່? ເອົ້າ ຮຽນ ແນ່ໆໆ. ເອົາ ສະບາຍດີນາຍຄູກ່ອນ. ແນ່ ໂທລະສັບຢູ່ໃນຫັ້ນເດີ. ເບິ່ງ ແນ່ ບັດນັ້ນ ເຕົ້າ ເບິ່ງໂທລະສັບ ເບິ່ງອີ່ພໍ່ ອີ່ພໍ່ອອກ ເພາະວ່າເວລາເຂົ້າໂຮງຮຽນລາວເອົາໄວ້ນຳນາຍຄູເນາະ. ນີ້ ຍ່າກໍເອົາ ຍ່າເອົາຂະໜອກຂະໜົມອີ່ຫຍັງຕ່າງ ເອົາ ຮີດໄວ້ໃຫ້ລູກເດີ. ເຂົ້າຫ້ອງເພິ່ນຈະໄດ້ໄປໄວ້ພ້ອມ. ເອີ ເອົາ ເຂົ້າຫ້ອງເພິ່ນໄປໄວ້ພ້ອມ. ໂດຍ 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 ຝາກຝັງໄວ້. ໂອ້ ຈັ່ງໃດ ບໍ່ໄດ້ຮຽນເພີ່ມຕິນີ້ນະ? ຮຽນແນ່ ໂອ້ ຮຽນເພີ່ມເດີ. ເກັ່ງໆ ນັ້ນແຫຼະ ພາກັນນອນພີ້. ໂອ້ ເດີລູກເດີ ອີ່ພໍ່ກັບກ່ອນເດີ. ຕານ້ອຍ ພາກັບກ່ອນເດີ. ເບິ່ງກັນ ອຸ້ມຕານ້ອຍບາດໜຶ່ງກ່ອນ. ມາ ອຸ້ມເດີ ອຸ້ມບາດໜຶ່ງກ່ອນ. ອຸ້ມບາດໜຶ່ງເດີ. ອ້າຍບໍ່ໄດ້ມາ ບໍ່ ອອກນົມແລ້ວຢູ່ນຳແມ່ເຮົາ. ປິດມາອີກແດ່. ເອົາເບິ່ງ ເບິ່ງກ້ອງ ແມ່ນົກ ແມ່ນົກໃຫ້ຮູ້. ໜຶ່ງ ສອງ ສາມ ໂອເຄ ໂອເຄ ສູ້ໆ ເກັ່ງໆ. ເອົາ ຫອມແກ້ມເຮົາກ່ອນ ເອົາ ເຮົາກັບ ເບິ່ງນີ້ນະ ຫອມເລີຍ. ນີ້ນະ ມາເຂົ້າເລີຍເນາະ ຈະເອົາຜູ້ຊາຍເນາະ ມາເຂົ້າເນາະ. ກອດລູກກ່ອນ. ເອີ ມາເຂົ້ານະ ມາກອດແມ່ນົກແດ່ມາ. ໄປປ່າແລ້ວເດ້ ໄປປ່າໝົດແລ້ວເດ້ ໄປປ່າໝົດ. ເອີ ເສັ້ນເນາະ ຈັກ ນີ້ແຫຼະ ອົດທົນເອົາອັນຜູ້ນີ້ໃຫ້ມັນລອດ. ເກັ່ງໆ ບາຍບາຍລູກ ບາຍບາຍ ຕັ້ງໃຈຮຽນ. ອີ່ພໍ່ມາຕື່ມເດີ. ດຽວອີ່ພໍ່ມາເບິ່ງຕະຫຼອດເດ້ຊ່ວງນີ້ນະ. ເດີ ພາເດີ ກັບກ່ອນ ໂດຍ ຝາກຟັງນຳເດີ ຂອບໃຈຫຼາຍ. ພີ່ນ້ອງເອີຍເນາະ ເດີນທາງກັບກັນ ເດີນທາງກັບກັນເນາະ. ໂອ້ຍ ເອີ ໂດຍ ມາແຄນອັນນີ້ ໂດຍ ກັບກ່ອນໄປ. ໂອ້ຍ ພີ່ນ້ອງເອີຍເນາະ ສົ່ງລູກສົ່ງເຕົ້າແລ້ວກະຈັ່ງຊີ້ລະ. ພີ່ນ້ອງ ໂອ້ລົມກັນໜ້ອຍໜຶ່ງກ່ອນເນາະ ກ່ອນກັບບ້ານ ໂອ້ລົມ ໂອ້ລົມກັບກັນເລີຍ ພີ່ນ້ອງເຮົານະເນາະ. ຖືວ່າພີ່ນ້ອງເນາະ ກະຖືວ່າບໍ່ມີເວລາທີ່ວ່າຈະຕ້ອງໄດ້ຕັ້ງກ້ອງ ພີ່ນ້ອງເອີຍ ໄດ້ໂອ້ລົມກັນເດີນທາງເລີຍ. ຄືແນວນີ້ພີ່ນ້ອງເອີຍ ດຽວນີ້ນະ ບ່າວບຸນນຳໄດ້ເຫັນຄອມເມັນເນາະ ຫຼາຍຄອມເມັນ ທີ່ເວົ້າກ່ຽວກັບໂທລະສັບ ພີ່ນ້ອງເອີຍ. ມັນເປັນແນວນີ້ ຈະເວົ້າໃຫ້ຟັງ. ຖືວ່າກ່ອນທີ່ບໍ່ຕິດໂທລະສັບ ບໍ່ມີໂທລະສັບຫັ້ນນະ ບໍ່ເຮັດຫຍັງເລີຍພີ່ນ້ອງເອີຍ ນອນຢ່າງດຽວ ປຸກກໍບໍ່ລຸກ ຫາເຮັດຫຍັງກໍບໍ່ເຮັດພີ່ນ້ອງເນາະ. ບໍ່ໄດ້ພີ່ນ້ອງເອີຍ ໄປຮຽນກໍບໍ່ຮຽນ. ຫຼັງຈາກນັ້ນມາເນາະ ຕໍ່ມາມີໂທລະສັບ ທີ່ວ່າທ່ານແມ່ເພິ່ນຝາກມາໃຫ້ເນາະ ຝາກມາບັດນີ້ ມາໃຫ້ຕິດໂທລະສັບບັດນີ້ ຫຼິ້ນບໍ່ຮູ້ເລື່ອງບໍ່ຮູ້ລາຍ ຄືທີ່ ດັ່ງທີ່ເຫັນນັ້ນແຫຼະ. ແລ້ວກໍມາກັບຄືນແກ້ໄຂວ່າ ດຽວນີ້ຖ້າວ່າເນາະ ຄັນເຮັດແບບນີ້ແລ້ວບໍ່ໃຫ້ໃຊ້ໂທລະສັບໄດ້ອີ່ຫຍັງຕ່າງ ຕ້ອງມີການປ່ຽນແປງອີ່ຫຍັງຕ່າງ ເຮົາປັບປຸງ ກໍຖືວ່າໂອເຄຂຶ້ນມາເດ້ພີ່ນ້ອງ. ຖ້າບໍ່ມີໂທລະສັບແລ້ວບໍ່ໄດ້ເນາະ ບໍ່ໄດ້ ຖືວ່າຢູ່ບໍ່ໄດ້. ໃຫ້ສັງເກດງ່າຍໆ ຄືສາວຕິກ ແລ້ວກໍບຸນຫຼອດພີ່ນ້ອງເອີຍເນາະ. ບຸນຫຼອດນີ້ຢູ່ໄດ້ຍ້ອນໂທລະສັບ ເພາະສາວຕິກເປັນຄົນພາຢູ່. ຖ້າບໍ່ມີໂທລະສັບນີ້ ໂອ້ຍ ນາງຕິກພາບຸນຫຼອດໄປປ່າແລ້ວເນາະ. ແຕ່ນີ້ເຮົາກະຈັ່ງຊີ້ແຫຼະພີ່ນ້ອງ. ແລ້ວຂໍ້ທີ່ສຳຄັນທີ່ບ່າວບຸນນຳຢາກອັນນັ້ນນະພີ່ນ້ອງເອີຍເນາະ ຢາກໂອ້ລົມກັບທຸກທ່ານ ຢາກໃຫ້ກຽດເນາະ ຢາກໃຫ້ກຽດຜູ້ທີ່ເພິ່ນຊ່ວຍພີ່ນ້ອງເອີຍ. ບໍ່ແມ່ນວ່າຢາກເວົ້າອັນໃດແລ້ວເວົ້າ ຢາກວ່າອັນໃດແລ້ວວ່າ ເວົ້າຄືກັບຂອງຕົວເອງຊ່ວຍ ເວົ້າຄືໝົດເລີຍພີ່ນ້ອງເນາະ ວ່າຈັ່ງຊັ້ນຈັ່ງຊີ້ແຫຼະ. ອີ່ຫຍັງຕ່າງໆເນາະ ກໍບໍ່ຢາກໃຫ້ເວົ້າແຫຼະພີ່ນ້ອງເອີຍເນາະ. ການຊ່ວຍເຫຼືອມັນມີຈຸດປະສົງຂອງມັນພີ່ນ້ອງເອີຍ. ຜູ້ທີ່ເພິ່ນຊ່ວຍເພິ່ນກໍໄດ້ຊ່ວຍ ແຕ່ກໍບໍ່ຢາກໃຫ້ບັນດາ FC ເຮົາມາໄປຄອມເມັນຕ່າງໆນານາທີ່ບໍ່ດີ. ເວົ້ານຳກໍຄິດອີ່ຕົນສົງສານເດ້ພີ່ນ້ອງເອີຍເນາະ. ຄັນວ່າເຮັດແບບນີ້ ຜູ້ຊ່ວຍເຫຼືອເພິ່ນກໍຊິໝົດກຳລັງໃຈເດ້ ອີ່ຫຍັງຕ່າງໆເນາະ. ບໍ່ໄດ້ພີ່ນ້ອງເອີຍ ຄິດຄືນໃໝ່ເດີ FC ເດີ. ອັນນີ້ບໍ່ແມ່ນບ່າວບຸນນຳເວົ້າພີ່ນ້ອງເອີຍ. ມີຫຍັງກະຢ່າພີ່ນ້ອງ ຖ້າວ່າຢາກປຶກສາຫາລືບ່າວບຸນນຳ ຕິດຕໍ່ຫາຫຼັງໄມພີ່ນ້ອງເອີຍເນາະ. ບໍ່ຢາກໃຫ້ເປັນແບບອັນໄປຄອມເມັນວ່າຈັ່ງຊັ້ນ ເພາະອັນນັ້ນແຫຼະ ອີ່ຫຍັງຕ່າງ ໄມ່ໜ້າລະ ຜິດຕັ້ງແຕ່ແລກ ອີ່ຫຍັງຕ່າງໆ ຄິດຜິດແລ້ວເອົາໂທລະສັບມາໃຫ້ ອີ່ຫຍັງຕ່າງ. ພີ່ນ້ອງເອີຍ ຜູ້ເພິ່ນຊ່ວຍເພິ່ນກະໄດ້ເບິ່ງຄອມເມັນກໍພີ່ນ້ອງເນາະ. ຈັ່ງຊັ້ນແຫຼະ ກະບໍ່ຢາກໃຫ້ເປັນພີ່ນ້ອງເອີຍ ຫຼາຍຢ່າງເນາະ. ແລ້ວຕໍ່ມາພີ່ນ້ອງເອີຍ ອັນນີ້ເວົ້າແລ້ວກໍເວົ້ານີ້ແຫຼະຊະເນາະ ເວົ້າເລື່ອງ ພີວີຊື້ໂທລະສັບໃຫ້ທາງບ່າວນູນ ແລ້ວກະທາງບ່າວຊົງເນາະ. ຄອມເມັນຕ່າງໆນານາມາບອກວ່າ ຊື້ໂທລະສັບ ທຳໄມໄມ່ເລືອກຍີ່ຫໍ້ ທຳໄມໄມ່ເລືອກລຸ້ນ ທຳໄມໄມ່ເລືອກສະເປັກ. ອັນຄົນບອກຫັ້ນນະ ລະຮູ້ບໍ່ວ່າ ຄັນວ່າຊິໄປເລືອກເອົາລຸ້ນສະເປັກ ລຸ້ນຍີ່ຫໍ້ຫັ້ນນະ ສົມມຸດໄອໂຟນນີ້ນະ ສົມມຸດໄອໂຟນນີ້ນະ ໄອໂຟນ 15 ບໍ ໄອໂຟນ 16 ບໍ ຕອນນີ້ນະ ມັນຈັກກີ່ໝື່ນ. ແລ້ວຜູ້ເພິ່ນສົ່ງມາ ເພິ່ນກະມີຄວາມສາມາດສົ່ງໄດ້ພຽງ 7000. ບ່າວບຸນນຳກໍຢາກໃຫ້ຄິດພີ່ນ້ອງເອີຍ. ແລ້ວບ່າວບຸນນຳກໍເລືອກພໍແຕ່ຫຼິ້ນໄດ້ ໃຫ້ມັນສົມກັບລາຄາ. ສຳຄັນຄືລາຄາແຫຼະພີ່ນ້ອງ ລາຄາແລ້ວກໍຫຼິ້ນໄດ້ ຮັບປະກັນເນາະ. ຄືບ່າວບຸນນຳໄປຊື້ກໍຮັບປະກັນ 1 ປີເນາະ ຮັບປະກັນ 1 ປີ ລາຄາກໍສ່ຳນັ້ນ. ຢາກໃຫ້ໄປເລືອກສະເປັກ ເລືອກຍີ່ຫໍ້ ຊື້ແບບງ່າຍໆ ເອົ້າ ຈະເຮັດແນວໃດເນາະ ມັນກໍເງິນເຮົາສ່ຳນັ້ນພີ່ນ້ອງເອີຍເນາະ. ເງິນຜູ້ເພິ່ນສົ່ງມາສ່ຳນັ້ນ ເຮົາກໍໄດ້ຊື້ແບບນັ້ນແຫຼະພີ່ນ້ອງເອີຍ. ຖ້າວ່າຈະໄປໃຫ້ເລືອກນະ ບ່າວບຸນນຳຢາກໃຫ້ອັນຄົນທີ່ວ່າມັນຄອມເມັນຫັ້ນແຫຼະ ມາວ່າ ສົ່ງເງິນ ເຈົ້າດຽວນີ້ເຈົ້າບໍ່ຕ້ອງເລືອກເດີ ເຈົ້າສົ່ງມາເອົາອັນສະເປັກລຸ້ນສູງ ຄວາມຈຳຫຼາຍໆ ຍີ່ຫໍ້ຕ້ອງເອົາຊຳຊຸງບໍ ເອົາໄອໂຟນບໍ ເອົາໂອບໂປບໍ. ຖ້າວ່າແມ່ນຄົນນີ້ສົ່ງມານະ ບ່າວບຸນນຳກໍບໍ່ປະຕິເສດເນາະ. ອັນນີ້ເພິ່ນສົ່ງມາສ່ຳນີ້ ບ່າວບຸນນຳກໍຕ້ອງໄດ້ເລືອກເຮັດແບບນີ້ພີ່ນ້ອງ ເພາະເອົາຕາມລາຄາ ແລ້ວກະຍີ່ຫໍ້ຂອງມັນ. ອັນນັ້ນແຫຼະພີ່ນ້ອງເອີຍ ເປັນເຈົ້າກິເຈົ້າການ ທັງທີ່ວ່າເພິ່ນເປັນຄົນສົ່ງມາ ເພິ່ນກໍບໍ່ໄດ້ເປັນເຈົ້າກິເຈົ້າການເນາະ. ເຮົາຜູ້ເບິ່ງບໍ່ໄດ້ຊ່ວຍນະ ເວົ້າຄວາມໝົດຊະ. ແລ້ວເປັນເຈົ້າກິເຈົ້າການວ່າແນວນັ້ນແນວນີ້ ອັນນີ້ຂໍອະໄພເນາະພີ່ນ້ອງເນາະ ຂໍອະໄພຫຼາຍໆ. ເວົ້າຄວາມຈິງ ອັນນີ້ຄືທຸກຄົນຄົງຈະເຫັນເນາະ ທາງຊ່ອງໃຫຍ່ເນາະ ຊ່ອງຫຼັກຫັ້ນນະ ຊ່ອງ BN ຊາວລາວຫັ້ນນະ. ເວົ້າຈັ່ງຊັ້ນຈັ່ງຊີ້ນະພີ່ນ້ອງ ບ່າວບຸນນຳ ໂອ້ຍ ຕາຍແລ້ວເນາະ. ອັນຄົກຄຳເວົ້າທີ່ເພິ່ນເວົ້າຫັ້ນນະ ເປັນຫຍັງຍັງບໍ່ເປັນຄົນທີ່ວ່າສົ່ງເງິນມາ ແລ້ວກໍກຳນົດເລີຍ ສຶກສາກ່ອນນະ ກ່ອນທີ່ຈະສົ່ງມາຊື້ຫັ້ນນະ. ວ່າເລື່ອງສະເປັກນະພີ່ນ້ອງ ສູງເທົ່າໃດລາຄາມັນແຮ່ງສູງ. ວ່າເລື່ອງຍີ່ຫໍ້ນະ ຍີ່ຫໍ້ດັງເທົ່າໃດແຮ່ງມີລາຄາ. ບາດນີ້ອັນພີວີເພິ່ນເນາະ ເພິ່ນກະກຳລັງ ເພິ່ນກະສົ່ງມາ 7000 ໃຫ້ບ່າວບຸນນຳເຕີມນ້ຳມັນ 1000 ກະຍັງເຫຼືອຢູ່ 6000 ຊື້ໂທລະສັບໄດ້ສອງເຄື່ອງ ເຄື່ອງລະ 3000 ກະສ່ຳນັ້ນພີ່ນ້ອງເອີຍເນາະ. ຄັນວ່າໄອໂຟນຊິມັນຖືກຈັກໝື່ນລະພີ່ນ້ອງ ຄອມເມັນມາເບິ່ງເນາະ ບ່າວບຸນນຳກໍຈະບໍ່ເວົ້າແລ້ວພີ່ນ້ອງເອີຍ. ໄອໂຟນ ສົມມຸດໄອໂຟນ 16 ນີ້ ຫຼາຍໝື່ນໃດ ປະມານໝ່ອງແມ່ນຮອດ 2-3 ໝື່ນພຸ້ນຕິພີ່ນ້ອງເນາະ ຂອງແທ້ຈາກສູນນະ. ຊຳຊຸງນີ້ ດຽວນີ້ກະເງິນກີບ ຄືໂທລະສັບທີ່ນີ້ ໜ່ວຍທີ່ບ່າວບຸນນຳໃຊ້ນີ້ເນາະ ທາງແມ່ແກ້ວເພິ່ນຜູ້ຊື້ມາໃຫ້ນະ ຕອນນີ້ກະຖືກຢູ່ 30 ປາຍກວ່າລ້ານກີບພີ່ນ້ອງເອີຍເນາະ 30 ປາຍກວ່າລ້ານກີບ ຖືກຢູ່ຈັກໝື່ນ ຖືກຢູ່ 30000 ກວ່າພີ່ນ້ອງເອີຍ 30000 40000 ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ແມ່ນຫຍັງກະຢ່າພີ່ນ້ອງເອີຍ ຂໍໃຫ້ມີສະຕິໃນການຮັບຊົມເນາະ. ບ່າວບຸນນຳກໍບໍ່ເຄີຍອອກມາເວົ້າພີ່ນ້ອງເອີຍ ກະຈຳເປັນອີ່ຫຼີເນາະ. ກະເຫັນໃຈຜູ້ທີ່ເພິ່ນຊ່ວຍພີ່ນ້ອງເອີຍ ຜູ້ທີ່ບໍ່ຊ່ວຍຫັ້ນນະ ໄປ ອ້າຍເວົ້າຄືຕົວເອງເປັນເຈົ້າທີ່ເຈົ້າຕັງ ເປັນເຈົ້າຂອງເອົາແທ້ເອົາວ່າ ພີ່ນ້ອງເອີຍ. ບ່າວບຸນນຳກໍງົງເລີຍ. ໂອ້ ນິໄສຄົນເຮົານີ້ກໍແປກ ພີ່ນ້ອງເອີຍເນາະ. ຄືວ່າແຫຼະ ລູກຫຼາຍພໍ່ຕໍ່ຫຼາຍຫາງ ພີ່ນ້ອງເອີຍ. ບ່າວບຸນນຳກໍ ໂອ້ ບາງເທື່ອກໍຈົນໜ້າອາຍ ພີ່ນ້ອງເອີຍເນາະ ໜ້າອາຍທັງທີ່ວ່າ ອີຫຍັງວະ ເຈົ້າຂອງທີ່ເພິ່ນສົ່ງມາໃຫ້ເຮົາເປັນສະພານ ເພິ່ນກໍບໍ່ໄດ້ເວົ້າຫຍັງ ເພິ່ນກໍດີອົກດີໃຈ ແລ້ວກໍພູມໃຈໃນສິ່ງທີ່ເຮົາເຮັດ. ແຕ່ວ່າຄົນເບິ່ງນີ້ຕິ ພີ່ນ້ອງເອີຍ ມັນບໍ່ພູມໃຈ ວ່າຈັ່ງຊັ້ນຈັ່ງຊີ້ ທຳໄມຊື້ງ່າຍຈັງ ເລືອກໂທລະສັບ ທຳໄມໄມ່ເລືອກຍີ່ຫໍ້ ເລືອກອະໄລຕ່າງໆ. ບ່າວບຸນນຳກໍຈັກຈະວ່າຈັ່ງໃດເນາະ ຄັນເລືອກແທ້ ເງິນມັນຊິໄປພໍ ຄັນຊິເອົາລຸ້ນສະເປັກສູງ ສະເປັກອີຫຍັງຕ່າງ. ຄືວ່າແຫຼະພີ່ນ້ອງ ສຳຄັນກະພໍທີ່ໃຊ້ໄດ້ ແລ້ວກະລາຄາ ແລ້ວກະໃບຮັບປະກັນ ກໍເທົ່ານັ້ນພີ່ນ້ອງເນາະ. ຮັບປະກັນ 1 ປີ ກໍດີແລ້ວເດ້ 12 ເດືອນ. ຄັນວ່າເພແບບ ແຕ່ວ່າເພແບບເກີດອຸບັດຕິເຫດນີ້ບໍ່ໄດ້ເດ້ເນາະ. ຢູ່ໃສເຂົາກໍບໍ່ຮັບຄືກັນ ຢູ່ໆແລ້ວຕົກແຕກບໍ ອີຫຍັງຕ່າງ ມີການມ້າງແລ້ວມັນເພບໍ ກໍຖືວ່າບໍ່ຮັບປະກັນຢູ່ແລ້ວເນາະ. ແບບຢູ່ໆແລ້ວມັນໜ້າຈໍປິດບໍ ຫຼືວ່າເປີດບໍ່ໄດ້ ຫຼືວ່າມີບັນຫາກ່ຽວກັບທີ່ວ່າເຮົາບໍ່ໄດ້ອີຫຍັງຕ່າງຫັ້ນນະ ເພິ່ນ ເຂົາເຈົ້າຮັບປະກັນ 1 ປີເນາະ. ພີ່ນ້ອງເອີຍເນາະ ກະຂໍອະໄພພີ່ນ້ອງເນາະ ຢ່າວ່າຊັ້ນຊີ້ ອັນນີ້ບ່າວບຸນນຳເວົ້າຄວາມຈິງເລີຍພີ່ນ້ອງເອີຍເນາະ. ກະໃຫ້ກຽດຜູ້ທີ່ເພິ່ນຊ່ວຍ ຄືວ່າແຫຼະ ສະຫຼຸບລວມແລ້ວເນາະ ຜູ້ທີ່ເພິ່ນຊ່ວຍເພິ່ນກະຊ່ວຍຈາກໃຈຈິງເນາະ. ບ່າວບຸນນຳກະເຮັດດັ່ງທີ່ເພິ່ນ ຈຸດປະສົງທີ່ເພິ່ນແນະນຳ ພີ່ນ້ອງເອີຍ. ສະນັ້ນແຫຼະ ຖ້າຢາກໃຫ້ດີເນາະ ທ່ານໃດຢາກໃຫ້ດີ ຢາກໃຫ້ຫຍັງກະເປັນເຈົ້າພາບ ພີ່ນ້ອງເອີຍເນາະ. ບ່າວບຸນນຳກະເປັນສະພານ ຄືດັ່ງທີ່ແນວນີ້ນີ້ແຫຼະເນາະ. ບ່າວບຸນນຳກະຊິຂໍອະນຸຍາດຈົບຄລິບກັນສ່ຳນີ້ແຫຼະພີ່ນ້ອງເນາະ. ຖ້າຜິດພາດປະການໃດຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍພີ່ນ້ອງເນາະ. ຫຼັກໆແລ້ວກະຢາກໃຫ້ທຸກຄົນມີສະຕິນະພີ່ນ້ອງເອີຍເນາະ. ຜູ້ເພິ່ນຊ່ວຍເພິ່ນກະຊ່ວຍແບບບໍ່ຢາກໃຫ້ມີບັນຫາອີຫຍັງເນາະ. ຈັ່ງຊັ້ນແຫຼະພີ່ນ້ອງ ຂໍອະໄພຫຼາຍໆ ຖ້າບ່າວບຸນນຳເວົ້າຜິດພາດເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ໄປແວ່ຊື້ນົມໃຫ້ບຸນມີກ່ອນພີ່ນ້ອງເອີຍເນາະ. ແລະຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.